ເສົາກ່ອນມື້ນີ້ ໃຫ້ນ້ອງຈັນເພິ່ນຄອດຫາເລກກ່ອນ ພີ່ນ້ອງເອີຍເນາະ. ຄົນເນາະ ພາສາບ້ານເຮົາເອີ້ນຄົນເນາະ. ນ້ອງເພິ່ນຊິມີຫຍັງອີກແດ່ເນາະ. ຍ້ອມຂຶ້ນຮອດພຸ້ນເລີຍເນາະ. ສີອັນໄມ້ນີ້ມັນທາງ່າຍ ພີ່ນ້ອງເອີຍ ມັນຊິເຂົ້າກັບອັນນັ້ນໂລດເນາະ ສີ. ເນາະ ລາວກໍເຮັດເປັນເດ້ນີ້ ພີ່ນ້ອງເອີຍເນາະ. ທາອີກ ນີ້ ຊົ່ວ ງາມເນາະ ບາດເຮົາຍ້ອມສີແລ້ວກໍງາມ. ຄົນກໍຄືກັນເນາະນ້ອງເນາະ. ແຕ່ເກົ່າໄປເຮັດວຽກຫຍັງແດ່? ເຮັດວຽກບ້ານ. ວຽກບ້ານ. ໂດຍ. ແລ້ວກໍເປັນ ລປພ. ເອົາ ລປພ ກໍເຮັດ? ເຮັດ. ໂອ້ ແມ່ນບໍ່? ເວົ້າເອົາຊື່ໆໄປຈັກ. ເອົ້າ ແມ່ນ. ຢູ່ໃສ? ໄປເປັນ ລປພ ຢູ່ໃສ? ຢູ່ດອນກອຍ. ດອນກອຍ. ແມ່ນ ຢູ່ວຽງຫັ້ນແຫຼະ. ໂອ້ ເປັນ ລປພ ອີກເຈົ້າກໍໄດ້ ເນາະ ບໍ່ທຳມະດາເດີນີ້ ພີ່ນ້ອງເອີຍ ເປັນຮອດ ລປພ ພຸ້ນ. ເປີດພາບມາພໍ້ກັບນ້ອງເພິ່ນກອດຄົກເສົາຢູ່ ພີ່ນ້ອງເອີຍ. ບາດນີ້ລົມເນາະ ຢ້ານລົມພັດ ຢ້ານລົມພັດລົມປິວ. ເຮືອນ ກອດເສົາເຮືອນໄວ້ຢູ່ ພີ່ນ້ອງ. ອ້າວ ເນາະ ທັກທາຍສະບາຍດີເດີ ສະບາຍດີ ເນາະ. ອ້າວ ພີ່ນ້ອງເອີຍ ບັນຍາກາດຕອນບ່າຍ 2 ໂມງ ແຕ່ວ່າຄືຄ່ຳຊ້ຳມື້ນີ້ເນາະ. ໂອ້ຍ ມາກໍຍໍພາເຂົ້າພານ້ຳມາອີກແລ້ວ ພີ່ນ້ອງເອີຍ. ທາງຕູ້ແມ່ເພິ່ນກໍໄດ້ ມີຫຍັງເດ້ມື້ນີ້ເນາະ. ຕົວະລາວມື້ນັ້ນມື້ນີ້ຢູ່ວ່າຊິມາເຈາະນ້ຳເຈາະທ່າກໍໄດ້ເນາະ. ຟັງເບິ່ງມື້ອື່ນເດີບາດນີ້ ມື້ອື່ນເພິ່ນຊິມາເຈາະເນາະ. ເພິ່ນອອກໄປວຽກກ່ອນເນາະ. ມີອີ່ຫຍັງມື້ນີ້ເບິ່ງຫັ້ນ ແຈ່ວໜໍ່ໄມ້ດອງເນາະ ແຈ່ວໜໍ່ໄມ້ສົ້ມກັບອັນແກງຂີ້ງົວ ເອີຍ ບໍ່ແມ່ນ ແກງຂີ້ເຫຼັກເນາະ. ທີ່ ໂອ້ ເຈ້ເພິ່ນໃສ່ນີ້ໄດ໋ມື້ນີ້ ພີ່ນ້ອງເອີຍ. ເຈ້ເພິ່ນໃສ່ຊຸດກັນໜາວເດີມື້ນີ້ເນາະ. ເນາະ ເອົາ ພີ່ນ້ອງເນາະ ມື້ນີ້ກະຊິພານ້ອງເພິ່ນຍ້ອມສີເສົາເຮືອນເນາະ ເພາະວ່າສີມັນເຫຼືອຢູ່. ໂອ້ຍ ໂທ້ ໂອ້ຍ ລົມແທ້ອັນນີ້ເນາະ. ຊິເປັນຕາເຮັດຫຍັງອັນນີ້ ພີ່ນ້ອງເອີຍ. ໂທ້ ພາຍຸເຂົ້າ ພີ່ນ້ອງເອີຍ ພາຍຸໜາວເນາະ ປາຍຝົນຕົ້ນໜາວວ່າຊັ້ນຊະເນາະ. ໜາວໄວເດີປີນີ້ເນາະ ຍັງບໍ່ຮອດເດືອນ 12 ຊ້ຳໜາວແຫຼະ. ໂອ້ຍເນາະ ກະຫາກິນເຂົ້າກ່ອນບໍ່? ເອົາ ພີ່ນ້ອງເອີຍ ຊັ້ນເນາະ. ບັນໄດຖືວ່າລຳອຸ້ມທຸ່ມແລ້ວເນາະ ຍັງເສົາເຮືອນບາດນີ້ ເສົາເຮືອນຍັງບໍ່ທັນຍ້ອມເນາະ. ດຽວຊິໃຫ້ນ້ອງເພິ່ນນັ້ນວ່າຊຸບຜ້າເດີນ້ອງເດີ ຜ້າອັນຊຸມເຈົ້າ ອັນຜ້າຂາດຜ້າຫຍັງນະ ມາເຊັດອັນຂີ້ດິນອອກກ່ອນ ດຽວຈັ່ງພາກັນຍ້ອມເນາະ. ໂອເຄ ກິນເຂົ້າກ່ອນກໍໄດ້ເນາະ. ເອົາ ກິນ ກິນ ມາ ຂຶ້ນມາທາງນັ້ນ ໜາວແທ້ນີ້ເນາະ. ໜາວແຮງ. ຂຶ້ນມາແມ່ 3 ອົງສາ. ອ້າຍ ນັ່ງກິນຢູ່ຫ້ອງນ້ຳພຸ້ນເປັນຫຍັງ ມັນຈັ່ງ ເນາະ ມັນຈັ່ງບໍ່ລົມ. ກິນແຕ່ເຮືອນເນາະ. ເຮີ້ຍ ໄດ້ແລ້ວ ໄດ້ແລ້ວເນາະ ເວົ້າຫຍອກຊື່ດອກ ລົມສ່ຳນີ້ເຮັດຫຍັງບໍ່ໄດ້ດອກ. ເອົາ ກິນ ກິນ ບວກເລີຍ ລາວບໍ່ໄດ້ໃຊ້ລາວ ເອີຍ ບວກ ອັນເຈົ້າເອົາຕົ້ນເກີ ແກງຂີ້ເຫຼັກ ແກງຜັກຂີ້ເຫຼັກ ພີ່ນ້ອງ ມື້ນີ້ເນາະ ໃສ່ໜັງງົວ. ກະເຂົ້າທ່າຢູ່ເດ້ ວ່າຊັ້ນຊະເນາະ. ນີ້ແຫຼະ ສວນຜັກສວນຫຍ້າກະແຂ່ງກັນກັບນ້ອງສອນ ພີ່ນ້ອງເອີຍເນາະ. ນ້ອງສອນເພິ່ນຍັງບໍ່ທັນໄດ້ປູກ ແຕ່ວ່າເບິ່ງດິນລາວແລ້ວນີ້ ເຊິ່ງຊິງາມກວ່າໂຕນີ້ເນາະ ເພາະວ່າດິນນ້ອງສອນນັ້ນມັນເປັນດິນອັນນ່າ ດິນໃຕ້ຕົ້ນອັນນ່າ ກ້ວຍ ພີ່ນ້ອງເອີຍ. ແລ້ວກະມັນເປັນໝ່ອງລາວຈຸ ລາວເຜົາຂີ້ຫຍົງຂີ້ເຫຍື້ອຢູ່ຫັ້ນນະ ມັນງາມ. ດິນນ້ອງເພິ່ນນີ້ກໍອາດຈະ ໃສ່ຜົງໃສ່ປຸຍແດ່ເລັກນ້ອຍເນາະ. ກະເອົາຕິດຕາມເບິ່ງວ່າຂອງຜູ້ໃດຊິງາມ ລະຫວ່າງຜູ້ຍິງປູກກັບຜູ້ຊາຍປູກ ພີ່ນ້ອງເອີຍ ເນາະ. ເນາະ ກ່ອນອື່ນທາງບ່າວຈັນກະຊິເຂົ້າມາທາສົງທາສີໃຫ້ນ້ອງເພິ່ນມື້ນີ້ ພີ່ນ້ອງເອີຍເນາະ. ທາງງົບກະຍັງເຫຼືອຢູ່ປະມານ 500,000 ກີບ ພີ່ນ້ອງເອີຍເນາະ. ກະຊິພະຍາຍາມຊື້ສີໜ້າຕ່າງນຳເນາະ ສີໜ້າຕ່າງ ແລ້ວກະສີອັນນີ້ແຫຼະ ຍ້ອມໃຫ້ມັນແລ້ວວ່າຊັ້ນຊະ. ມື້ອື່ນເນາະ ຖ້າບໍ່ຄາດເຄື່ອນ ທາງສາຍເຈາະເຮົາຊິມາເລາະເບິ່ງນ້ຳເບິ່ງໃນ ພີ່ນ້ອງເອີຍເນາະ. ຫຼັງຈາກເລດໄປຫຼາຍລອບແລ້ວເນາະ ສະຫຼຸບແລ້ວນີ້ໂຕ 18 ລ້ານນັ້ນແມ່ນໄດ້ແຄນເຊິນແລ້ວ ພີ່ນ້ອງເອີຍ ບໍ່ໄດ້ເອົາເນາະ ເພາະວ່າລາວຍາກວຽກ ເລື່ອນມື້ນັ້ນມື້ນີ້ຢູ່ ກໍເລີຍເອົາໂຕໃໝ່ບາດນີ້ ໜ້າຊິ 19 ລ້ານວ່າຊັ້ນຊະ. ເຈົ້ານີ້ກໍຟັງເບິ່ງ ເພິ່ນຊິໃຫ້ຄຳຕອບມື້ແລງ ຄຳວ່າໄດ້ກໍແມ່ນມາມື້ອື່ນວ່າຊັ້ນຊະເນາະ. ມາລອບນີ້ເຮົາກໍຢາກໃຫ້ມັນສຳເລັດ ແລະ ເຮືອນຊານບ້ານຊ່ອງຂອງນ້ອງເພິ່ນກໍໄດ້ ໃຫ້ມັນເສັດສົມບູນສາກ່ອນເນາະ ກ່ອນຊິມີລາງວັນໃຫຍ່ວ່າຊັ້ນຊະ. ເອົາ ພີ່ນ້ອງເອີຍ ກະຕິດຕາມເບິ່ງຊົມເນາະ. ໄປ ມື້ນີ້ມາທັກມາທາຍ ມາຍ້ອມເສົາເບິ່ງກ່ອນ ພີ່ນ້ອງເອີຍ ຊິເປັນຈັ່ງໃດເນາະ ຊິງົດງາມບໍ່ ຫຼືວ່າຈັ່ງໃດ ກໍຕິດຕາມເບິ່ງເນາະ ກັບບ່າວຈັນ. ໂອ້ ພີ່ນ້ອງເອີຍ ໜ້າຫຸບໜ້າຫ່ຽວເບິດແຫຼະ ລົມເນາະ ລົມພັດເຢັນຈ້ອຍໆ ລົມໜາວຢູ່ບ້ານເຮົາບໍ່ຄືໜາວຢູ່ທາງອື່ນເດ້ ພີ່ນ້ອງເອີຍ ໜາວແບບແຫ້ງເນາະ. ຜິວນີ້ເຫັນບໍ່ ຜິວນີ້ ໂອ້ຍ ເນາະ ໄມ້ຂີດໜ້ອຍໜຶ່ງກໍເປັນຮອຍນະ ພີ່ນ້ອງເອີຍ. ຖືວ່າໜາວ ໜາວແຫ້ງເພິ່ນເອີ້ນເນາະ ໜາວລົມ ມັນກໍເລີຍແບບວ່າເຮັດໃຫ້ຜິວໜັງເຮົາແຫ້ງເນາະ ໜາວ ໂອ້ຍ ສະແງດລຶມື້ນີ້ ພີ່ນ້ອງເອີຍເນາະ. ໄປ ມາ ສະບາຍດີຢູ່ບໍ່? ກໍສະບາຍດີເນາະ ພີ່ນ້ອງ. ສະບາຍດີເດ້ ສະບາຍດີອີກກໍໄດ້ ຊິເປັນຫຍັງ ອ້າຍເນາະ. ໂອ້ຍເນາະ ອາກາດມັນໜາວນີ້ ພີ່ນ້ອງເອີຍ. ເອົາເຊັດອັນໃຫ້ນ້ອງອັນຈັນເພິ່ນເຊັດອັນຄາບຂີ້ດິນອອກກ່ອນເນາະ. ທີນີ້ເປີດຢູ່ນີ້ ນ້ອງເຈົ້າເປີດໄດ້ບໍ່? ເອົາຜ້າມາງັດອອກແດ່. ລອງໃຫ້ນ້ອງເພິ່ນຍ້ອມເອງກ່ອນ ພີ່ນ້ອງເອີຍ ຮູ້ຈັກຊ່ອຍຕົວເອງນຳແດ່ເນາະ. ບໍ່ໄດ້. ເຊັດ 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 ດຽວຊິປະສົມນ້ຳອີກ ເພາະວ່າສີນີ້ມັນຕ້ອງປະສົມນ້ຳ ມັນຈັ່ງຊິເງົາ ເພິ່ນວ່ານະ. ເຊັດອອກກ່ອນ. ສີຍັງຫຼາຍຢູ່ເນາະ ຄືຊິພໍຢູ່ເສົາເຮືອນນີ້ເນາະ. ພໍ ຂູດໄປຂູດມາ ໂອ້ ເລກອອກໄດ້ມື້ນີ້ເນາະ. ເຫັນເລກກໍບອກກັນໄດ້ເຮີ້ຍເນາະ. ຖືວ່າໄດ້ໝານນຳມາຈັກເນາະ. ເອົານ້ຳອັນເທລົງໜ້ອຍໜຶ່ງເນາະ. ເອົານ້ຳ ເທລົງນີ້ ແມ່ນໆ ບໍ່ຕ້ອງຫຼາຍ ເທປະມານໜຶ່ງ ສອງ ສາມ ເອົາອີກ ອີກ ອີກ. ໂອເຄ ພໍແລ້ວ. ເອົາໄມ້ມາຄົນບາດນີ້ ໄມ້ມາຄົນ. ເອົາເນາະ ເຮືອນນີ້ກໍຄຳເຮົາບໍ່ຍ້ອມໃຫ້ມັນເບິດນີ້ກໍບໍ່ ມັນກໍບໍ່ເຂົ້າ ບໍ່ຄ່ອຍງາມປານໃດເດ້ພີ່ນ້ອງເອີຍເນາະ. ເຮົາຕ້ອງເຮັດໃຫ້ອັນນັ້ນມັນ ຍ້ອມເສົາກ່ອນມື້ນີ້ ໃຫ້ນ້ອງຈັນເພິ່ນຄອດຫາເລກກ່ອນພີ່ນ້ອງເອີຍເນາະ. ຄົນໆ ເນາະ ພາສາບ້ານເຮົາເອີ້ນຄົນເນາະ. ຄົນກໍຄືຄົນອັນນີ້ ບໍ່ແມ່ນຄົນສີເນາະ. ຖ້າຝັ່ງໄທເຂົາຮຽກໂຄລນ ໂຄລນ. ເອົ້າ ບາດນີ້ໄດ້ແລ້ວຫັ້ນ ຈຸ່ມລົງເບິ່ງ. ຂ້ອຍຊິໃຫ້ອັນເຈົ້າລອງເບິ່ງອີກໄດ໋ນີ້. ລອງຈຸ່ມແລ້ວໃຫ້ອັນມັນສະເລັດກ່ອນ ຈັ່ງເອົາອອກມາແຕ່ຫັ້ນ ໄດ້ບໍ່? ໄດ້. ໂອເຄ ໃຫ້ມັນອັນນັ້ນກ່ອນ. ເອົາເດີ ໂອເຄ ໂອເຄ ທາເລີຍບາດນີ້ເນາະ. ລູບມາແຕ່ເທິງພຸ້ນ ລູບມາແຕ່ເທິງພຸ້ນ. ຄ່ອຍໆໆ ເນາະ ຄ່ອຍໆ ນັ້ນແຫຼະ. ຖູລົງມາ ຖູລົງມາເລື້ອຍໆ. ນີ້ມັນກະຊິ ກົມກືນເນາະ. ອັນນີ້ ເອົາໃຫ້ຄຸງຂີ້ດິນນັ້ນພໍເນາະ. ທາໄປເລີຍບາດນີ້. ໂອ້ ລາວກໍທາເປັນເດ້ນີ້ພີ່ນ້ອງເອີຍ. ບໍ່ ນັ້ນອີກ. ເອີ ເອົາອີກກໍໄດ້ເນາະ ຄືເກົ່າຫັ້ນແຫຼະ. ທາສອງລອບເອົາ. ແມ່ນ ເພາະວ່າໃຫ້ມັນແຫ້ງກ່ອນ ດຽວຈັ່ງມາລຳອີກເນາະ. ນີ້ພີ່ນ້ອງ ມັນກໍຊິເປັນສີເງົາບາດນີ້ເນາະ. ເອີ ອ້າຍເນາະ ໃກ້ຊິສຳເລັດແລ້ວເຮືອນນ້ອງເພິ່ນພີ່ນ້ອງເອີຍ. ເຫຼືອຂັ້ນຕອນເຈາະນ້ຳມື້ອື່ນເນາະ ແລ້ວກໍລຸ້ນເບິ່ງກັນອີກວ່ານ້ອງເພິ່ນຊິມີຫຍັງອີກແດ່ເນາະ. ຍ້ອມຂຶ້ນຮອດພຸ້ນເລີຍເນາະ. ເອີ ສີໄມ້ນີ້ມັນທາງ່າຍພີ່ນ້ອງເອີຍ ມັນຊິເຂົ້າກັບອັນນັ້ນໂລດເນາະ ສີ. ເອີ ເອີ ເນາະ ລາວກໍເຮັດເປັນເດ້ນີ້ພີ່ນ້ອງເອີຍເນາະ. ເຫັນວ່າຄົນແບບຊີ້ກໍເຮັດອັນວຽກເຮັດງານໄດ້ຢູ່ໄດ໋ອັນນີ້ເນາະ. ເອີ ບໍ່ຕ້ອງຈ້າງຊ່າງແລ້ວນີ້ເນາະ ໃຫ້ເພິ່ນເຮັດເອງແລ້ວຊະພີ່ນ້ອງເອີຍ. ເອີ ແລະ ລູບໆເລັກໆນ້ອຍໆກໍໄດ້ນ້ອງໆເອີຍ. ເອີ ພໍຂີ້ດິນອອກຫັ້ນ ພໍໄດ້ແລ້ວ. ເອີ ມາເລີຍບາດ ປຶບ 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 ປັບ ເອີ ຍ້ອມໂລດ ອັນນັ້ນມັນກໍຄານ ທາງເທິງມັນກໍຍ້ອມເລີຍ. ເອີ ງາມເນາະ. ໂອ້ ເອີ ໄດ້ແລ້ວ ນີ້ ເອີ ຄືບາດນີ້ເນາະ ເອົາ ຍ້ອມໃຫ້ມັນຄົບສີ່ດ້ານຫັ້ນແຫຼະ ລອງເບິ່ງ. ເປັນສີອັນ ເພາະວ່າເສົາເຮືອນລາວມັນຢາກດຳໆເນາະ ເພາະວ່າເປັນໄມ້ແຂງໄມ້ເນື້ອນັ້ນນະ ມັນຈະບໍ່ຄ່ອຍເຫັນສີປານໃດ ເພາະວ່າມັນຈະດຳອຸ້ມທຸ່ມແບບນີ້ແຫຼະພີ່ນ້ອງເນາະ. ໂອເຄ. ຮຽບຮ້ອຍເນາະ ເອົາຂຶ້ນອີກ ເອົາລຳດຳຂຶ້ນອີກ ເອີ ມັນຈັ່ງເຂັ້ມຄັກ. ເມື່ອກີ້ນີ້ເຈົ້າລອບດຽວມັນບໍ່ຢາກເຂັ້ມ. ນີ້ ເອີ ບາດນີ້ເນາະ ໃຫ້ກວ່າໄມ້ຂະຍູງ. ວ້າ ພີ່ນ້ອງເອີຍ ດຳອຸ້ມທຸ່ມ ເຂົ້າກັນເລີຍກັບອັນນ່າສີຝາເຮືອນລົງມາບາດນີ້ເນາະ. ມາຕົວນີ້ບາດນີ້ ໄດ້ແລ້ວຕົວນະ. ເອົາເລີຍ. ບໍ່ ໄດ້ແລ້ວ ຕົວນີ້ມັນບໍ່ໄດ້ມີອັນຂີ້ດິນ. ຄືຊິພໍຢູ່ເນາະ ຄາດເບິ່ງ ຄາດວ່າຄືຊິພໍຢູ່. ເສົາເຮືອນນ້ອງເພິ່ນກໍແປກໆໜ້ອຍໜຶ່ງເດີພີ່ນ້ອງເອີຍເນາະ ທາງກາງບໍ່ມີເສົາ. ເອີ ເປັນຫ້າ ຫົກ ເຈັດ ແປດຕົ້ນ ເຮືອນມີແປດຕົ້ນເນາະ. ເອົາ ໃຫ້ຖ່າຍອີກ ນີ້ ຊົ່ວ ເອີ ງາມເນາະ ແລ້ວເຮົາຍ້ອມສີແລ້ວກໍງາມ. ຄົນກໍຄືກັນເນາະນ້ອງເນາະ ຄົນນີ້ກໍຄຳບໍ່ຂຽນຄິ້ວແຕ່ງຄາງນີ້ກໍບໍ່ເປັນຕາເບິ່ງນະ ຕອນເຊົ້າມາເນາະ. ນີ້ ເຈົ້າຢ່າໃຫ້ມັນຍ້ອຍລົງພຸ້ນເດີ ມັນບໍ່ງາມເດ້. ເນາະ ເຮືອນງາມແລ້ວບາດນີ້ພີ່ນ້ອງເອີຍ. ພາກັນຮັກສາເອົາ ແນວໃດມັນຊິກ້ຽງກ້ວຍໄປໜ້າເນາະ. ເອີ ເຈົ້າກໍເຄີຍໄປເຮັດວຽກອັນກ່ຽວກັບພວກນີ້ຢູ່ບໍ່? ບໍ່. ເຈົ້າໄປເຮັດວຽກແຕ່ເກົ່າ ໄປເຮັດວຽກຫຍັງແດ່? ເຮັດວຽກບ້ານ. ວຽກບ້ານ. ໂດຍ. ແລ້ວກໍເປັນ ລປພ. ເອົາ ລປພ ກໍເຮັດ? ເຮັດ. ໂອ້ ແມ່ນບໍ່? ເວົ້າເອົາຊື່ໆໄປຈັກ. ເອົ້າ ແມ່ນ. ຢູ່ໃສ? ໄປເປັນ ລປພ ຢູ່ໃສ? ຢູ່ດອນກອຍ. ດອນກອຍ. ແມ່ນ ຢູ່ວຽງຫັ້ນລະ. ໂອ້ ເປັນ ລປພ ອີກເຈົ້າກໍໄດ້ ເນາະ ບໍ່ທຳມະດາເດີນີ້ພີ່ນ້ອງ ເປັນຮອດ ລປພ ພຸ້ນ. ໄປເຮັດເປັນ ລປພ ຈັກເດືອນນີ້? 3 ເດືອນ. ແຕ່ບໍ່ສະບາຍກໍເລີຍມາ. ຖືກະອັນຕອນເວັນກາງຄືນ? ບາງທີກໍກາງເວັນກາງຄືນ ທັງກາງເວັນກາງຄືນ. ໂທ້ ເພິ່ນຍາມຫຍັງ ຍາມພາບ ມັນແບບວ່າໝູ່ບ້ານບໍ່ ຫຼືວ່າບໍລິສັດ? ມັນກະອີງຕາມຖືກບ່ອນບໍລິສັດກັບບໍລິສັດ ແຕ່ນ້ອງຫັ້ນບໍ່ໄດ້ຖືກບ່ອນບໍລິສັດ ຍາມເຮືອນຄົນຕ່າງປະເທດ. ເຝົ້າເຮືອນຄົນຕ່າງປະເທດ. ເຝົ້າເຮືອນຄົນລວຍເພິ່ນເນາະ. ໂອ້ ລາວກໍເປັນຍາມເດີພີ່ນ້ອງເອີຍ ບໍ່ທຳມະດາເດີລາວນີ້ເນາະ. ຫາກໍຮູ້ໄດ້ນີ້ວ່າເພິ່ນເປັນຍາມມາກ່ອນ. ໂຊກໂຊນພໍແລ້ວລາວກໍເນາະ ປ່ຽນງານເປັນວ່າຫຼິ້ນລາວກໍໄດ້ພີ່ນ້ອງເອີຍ. ຖືວ່າ ໂອ້ ເນາະ ອາຍຸ 18 19 ປ່ຽນງານມາຫຼາຍຮູບແບບເລີຍ ນ້ອງເພິ່ນກໍໄດ້ເນາະ ຖືວ່າສູ້ຊີວິດສົມຄວນຢູ່. ຍອມເດີຂ້າງນີ້ກໍໄດ້. ງາມເນາະ ງາມ ງາມ. ອໍ ລຶບາດນີ້ ດຳອຸ້ມທຸ່ມ. ພີ່ນ້ອງເອີຍ ເຂົ້າກັນແລ້ວເນາະ. ງາມ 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 ຄັກຫຼາຍ ຄັກຫຼາຍ. ດຽວເຮົາຈະຍ້ອມລຳອີກບາດນີ້ ມັນລອບດຽວມັນບໍ່ຢາກກິນປານໃດ. ຊິເຮັດໃຫ້ມັນຍ່ອຍລົງຫຼາຍເດີ. ເອົາ ໂອ້ຍ ໃສ່ນ້ອງເພິ່ນແລ້ວມື້ນີ້ພີ່ນ້ອງເອີຍເນາະ ມີແຕ່ເປັນຕາກ້ອງໃຫ້ຊື່ໆມື້ນີ້. ງານເບົາໆເນາະ ເຮັດໄດ້ຢູ່ເນາະ. ໂດຍ. ບໍ່ຢາກນອນບໍ່ຍາມກາງຄືນ? ຫຶ? ຢາກນອນຢູ່ບໍ່? ແບບຖືກກະຍາມກາງຄືນນີ້ນະ. ກະຢາກນອນຢູ່ ແຕ່ວ່າຈຳເປັນຍາມຮອດ 11 ໂມງແລ້ວກໍໄດ້ກັບ ເພື່ອເຂົາຊິມາຮັບກໍຮອດ 12 ໂມງ ບາງທີກໍ 1 ໂມງ. ມີໝູ່ບໍ່ ຫຼືວ່າຍາມຄົນດຽວ? ຜູ້ດຽວ. ໂອ້ ບໍ່ຢ້ານແທ້ເຈົ້າກໍໄດ້. ກະຢ້ານຄືກັນ ແຕ່ວ່າມັນຖືກບ່ອນ ແບບເຮືອນເຂົາເຈົ້າຫັ້ນມີຫຼັງດຽວ. ປະຕູສອງ. ແລ້ວກໍລັອກປະຕູໄວ້. ຮອດຍາມ ຮອດຊົ່ວໂມງເຮົາເມືອ ເຮົາກໍເມືອ ມີຄົນມາແທນ. ເອົາງ່າຍໆ ຍາມບ້ານຊື່ໆເນາະ ຍາມເຮືອນໃຫ້ເພິ່ນຊື່ໆ ບໍ່ໄດ້ແມ່ນຍາມບໍລິສັດ. ບາງຄົນກໍຖືກບໍລິສັດ ບາງຄົນກໍຖືກໂຮງແຮມ. ຍ້ອມອັນຂາງມັນນີ້ກໍໄດ້ ຂາງນະ. ແມ່ນ ຂາງເດີ ຍົດໃສ່ເດີ. ອັນນີ້ແຫຼະ ຍ້ອມໄປຮອດອັນບັນໄດເຈົ້ານັ້ນແຫຼະ. ຊິໃຊ້ໄດ້ຢູ່ພີ່ນ້ອງເອີຍເນາະ ສີມືດີຢູ່ເດີ ນ້ອງຫົວເພິ່ນເນາະ ເປັນຊ່າງຍ້ອມສີມື້ນີ້ເນາະ. ໄດ້ແລ້ວເນາະ ດຳອຸ້ມທຸ່ມ ເປັນສີເຄືອບເງົາ ສີໄມ້. ສະຫຼຸບແລ້ວໝ່ອງນີ້ນີ້ແມ່ນໝ່ອງນັ່ງຫຼິ້ນເລີຍເນາະ ແມ່ນບໍ່? ໝ່ອງນັ່ງກິນເຂົ້າກິນນ້ຳເລີຍ ຍາມຮ້ອນ ຍາມອັນນັ້ນ. ເຮັດສູດນ້ອງສອນອີກແລ້ວ ເຮັດເຮືອນຄົວໃຫ້ ບໍ່ໄດ້ນັ້ນ ອັນກໍໄດ້ ເຮັດເປັນຫ້ອງນອນເສີຍ ລາວເຮັດເນາະ. ມາພໍ້ນ້ອງຫົວອີກແລ້ວບາດນີ້. ເອົາໃຫ້ນ້ອງເພິ່ນໃສ່ສະມາທິອັນຍ້ອມສີສາກ່ອນບາດນີ້ພີ່ນ້ອງເອີຍ. ມັນກໍບໍ່ໄດ້ຍາກເນາະ ສີລວດດຽວ ລວດດຽວ. ນີ້ເປັນສີເຄືອບເງົາ ໄມ້ດຳອຸ້ມທຸ່ມບາດນີ້ພີ່ນ້ອງເອີຍ ງົດງາມເນາະ. ງົດງາມ ງົດງາມ. ຄືຊິພໍແຕ່ເສົາເຮືອນເນາະ ສີ ໜ້າຈະບໍ່ໄດ້ອັນວ່າໜ້າຕ່າງເດີພີ່ນ້ອງເອີຍ. ທຳນັ້ນກໍຊິຊື້ມາໃໝ່ອີກເນາະ. ພາະວ່າງົບຍັງເຫຼືອຢູ່ 500,000. ກະທົບໄປ. ບັງເດີ ມັນຢົດໃສ່ເດ້ ເປັນສີນ້ຳມັນ. ເນາະ ຄັກເນາະ ດຳອຸ້ມທຸ່ມ. ເພາະວ່າເສົາເຮືອນລາວມັນເປັນເສົາໄມ້ແດ່ ໄມ້ອັນນັ້ນນະ ໄມ້ດູ່ເນາະ ກໍເລີຍດຳ. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ ພີ່ນ້ອງເອີຍເນາະ. ອັນນີ້ກໍຄືກັນ ເຮົາບໍ່ໄດ້ຍ້ອມສີນີ້ກໍ ມັນກໍບໍ່ງາມເນາະ ເຮັດກັບສີເດີ. ບາດນີ້ພີ່ນ້ອງເອີຍເນາະ ດຳອຸ້ມທຸ່ມ ເສົາເຮືອນນ້ອງເພິ່ນ ກໍຖືວ່າຍົກລະດັບຂຶ້ນອີກເດ້ນີ້ພີ່ນ້ອງເອີຍເນາະ. ໂຕ ຄັກບາດນີ້ ງົດງາມ ງົດງາມເນາະ. ສີໄມ້ ສີໄມ້ສະແລັກ ບ້ານເຮົາເອີ້ນ ພີ່ນ້ອງເອີຍເນາະ ສີໄມ້ປະດູ່ ສີໄມ້ອັນນີ້ແຫຼະ ເຄືອບເງົາ. ບໍ່ແມ່ນອາບນ້ຳໃຫ້ແຕ່ເສົາໄດ້ເດີ ຄົນກໍອາບຄືກັນເດີມື້ນີ້ເນາະ ບໍ່ອາບນ້ຳບໍ່ໄດ້ເດ້. ມັນໜາວເນາະ ຊິໄປອາບກໍໄປອາບຢູ່ພຸ້ນ ພີ່ນ້ອງເອີຍ ເຊພຸ້ນ. ໄຄຢູ່ດອກ ມັນໂດດຕຸ້ມບາດດຽວກໍຂຶ້ນມາໂລດ. ອົດເອົາ ອົດເອົາເນາະ ໃກ້ລະ ຊ່າງເພິ່ນຊິມາເບິ່ງແຫຼະ ວ່າຊັ້ນຊະ. ຟັງເບິ່ງມື້ອື່ນມື້ຮື ກໍຄືຊິມີນ້ຳໃຊ້ໄດ້ລະບາດນີ້. ບໍ່ຕ້ອງໄປອາບນ້ຳຢູ່ເຊອີກ ອາບຢູ່ຫ້ອງນ້ຳເຮົານີ້ເນາະ. ໄດ້ແລ້ວຫັ້ນກະເນາະ. ໄມ້ໝອກກະຕ່ອນມາເປັນສີດຳອຸ້ມທຸ່ມບາດນີ້ເນາະ. ກໍຖືວ່າເປັນສີຄລາສສິກງາມຂຶ້ນຫຼາຍເນາະ. ເອົາ ໂອເຄລະພີ່ນ້ອງເອີຍເນາະ ຄລິບນີ້ກໍພານ້ອງເພິ່ນຍ້ອມເສົາບ້ານເນາະ. ຖືວ່າເສົາບ້ານນີ້ຖືວ່າເປັນພາກສ່ວນທີ່ສຳຄັນຂອງບ້ານເລີຍພີ່ນ້ອງເອີຍເນາະ. ເຮືອນນີ້ຊິງົດງາມສ່ຳໃດ ຖ້າເສົາບໍ່ມີນີ້ ກໍບໍ່ທົນບໍ່ທານເນາະ. ອັນນີ້ຖືວ່າພາກສ່ວນສຳຄັນເລີຍ ເສົານີ້ພີ່ນ້ອງເອີຍເນາະ. ເນາະ ດຳອຸ້ມທຸ່ມ ຖືວ່າເສັດສິ້ນໄປອີກຂັ້ນຕອນໜຶ່ງພີ່ນ້ອງເອີຍເນາະ. ບ້ານນ້ອງເພິ່ນເນາະ ທາສີຊົງສີເສົາຮຽບຮ້ອຍ ແລ້ວກະງົດເງົາ ບາດນີ້ພີ່ນ້ອງເອີຍ ງາມເນາະ. ເອົາ ກະຂໍຂອບມຸກຂອບໃຈທາງພໍ່ໃຈດີພີ່ນ້ອງເອີຍ ພໍ່ອິນທິສອນເນາະ ທີ່ເພິ່ນຮ່ວມສົມທົບເຂົ້າມາເປັນສີອີກພີ່ນ້ອງເອີຍເນາະ. ດຽວຊິຊື້ມາອີກຖັງໜຶ່ງ ຍ້ອມໃບປະຕູບາດນີ້ເນາະ. ກໍຖືວ່າເສັດສິ້ນແລ້ວພີ່ນ້ອງເອີຍເນາະ ງົດງາມແລ້ວບາດນີ້. ຈັ່ງໃດກໍຂໍຂອບມຸກຂອບໃຈເດີພໍ່ເດີເນາະ ຈົ່ງຢູ່ດີມີແຮງ ຈົ່ງມີຄວາມສຸກຄວາມຈະເລີນເດີເນາະ ສຸກກາຍສະບາຍໃຈເນາະ ເບິດສູ່ຄູ່ສູ່ຄົນນຳພີ່ນ້ອງເອີຍ ທີ່ວ່າເຮັດໃຫ້ເຮືອນຫຼັງນີ້ງົດງາມຂຶ້ນໄດ້ ກໍຍ້ອນພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເນາະ ທີ່ຊ່ວຍກັນສົມທົບຣີໂນເວດເນາະ ຣີໂນເວດບ້ານຫຼັງນີ້ໃຫ້ງົດງາມຂຶ້ນພີ່ນ້ອງເນາະ. ກໍຂອບພະຄຸນຫຼາຍໆເນາະ ມີແຕ່ລຸ້ນກັນມື້ອື່ນເນາະ ຊິໄດ້ເຈາະໃຫ້ນ້ອງເພິ່ນຢູ່ບໍ່ນ້ຳໃນເນາະ. ຈັ່ງໃດກໍຕິດຕາມເບິ່ງຊົມກັບພວກເຮົາຕື່ມອີກເນາະ. ມື້ນີ້ທາງພວກເຮົາໄປກ່ອນພີ່ນ້ອງເອີຍ ສະບາຍດີ ສະຫວັດດີເດີເນາະ. ຍ້ອມໂລດນ້ອງ ອັນນະຄານມັນກະ ງານຄານ ແມ່ນ ມັນຈະງາມໄປເບິດນີ້. ໂອ້ ມັນຢົດໃສ່ອັນປາກຊະ. ເອີ ງາມເນາະ ເຂົ້າກັນບາດນີ້. ໂອ້ ອາກາດກໍໜາວເນາະ. ຮຶບ ເປັນຈັ່ງໃດພີ່ນ້ອງເນາະ ເມື່ອຍ້ອມສີຍ້ອມສາເສົາໄປແລ້ວກະມັນງົດງາມເຂົ້າກັນຢູ່ບໍ່ບາດນີ້ ລຳອຸ້ມທຸ່ມເຮືອນນ້ອງເພິ່ນເນາະ. ໂອ້ ພີ່ນ້ອງເອີຍ ຍັງແຕ່ນີ້ແຫຼະພີ່ນ້ອງເອີຍເນາະ ພື້ນເຮືອນນ້ອງເພິ່ນຍັງຫຼຸບຍັງໂກນຢູ່. ກະ ແຕ່ວ່າຖ້າອີງຕາມຄວາມເປັນຈິງກະຖືວ່າພຽງພໍແລ້ວ ສ່ຳນີ້ກໍໄດ້ພີ່ນ້ອງເອີຍເນາະ. ແຕ່ວ່າຖ້າຢາກໃຫ້ງົດງາມ ຍົກລະດັບຂຶ້ນອີກກະເທພື້ນນັ້ນແຫຼະວ່າຊັ້ນຊະເນາະ. ກະເທພື້ນກະຊິເບິດບໍ່ຫຼາຍດອກພີ່ນ້ອງເອີຍ ເພາະວ່າເຮືອນນ້ອງເພິ່ນກະບໍ່ໄດ້ໃຫຍ່ເນາະ. ຊິເບິດຢູ່ປະມານ ແຮ່ຊາຍກະຊິສັ່ງມາອີກຢ່າງລະເຄິ່ງເນາະ ປູນກະຊິປະມານ 15 ກະສອບນີ້ແຫຼະເນາະ ກະຄືຊິພໍວ່າຊັ້ນຊະ. ກະຕິດຕາມເບິ່ງ ຕິດຕາມເບິ່ງເນາະ. ສຳລັບຄລິບນີ້ທາງບ່າວຈັນຂໍຕົວລາກ່ອນພີ່ນ້ອງເອີຍເນາະ ພົບກັນໃໝ່ ສະບາຍດີເດີ.